ຄັບ ສະບາຍດີ ຫຼືວ່າສະຫວັດດີນະຄັບ ພົບພໍ້ກັບບ່າວກອບຄືເກົ່າ ໃນຄລິບນີ້ກໍບໍ່ມີຫຍັງຫຼາຍເນາະ. ມື້ນີ້ກໍມີແຂກຮັບເຊີນເປັນພິເສດ ແລ້ວເຮົາຊິມາຖາມເພິ່ນວ່າຢູ່ບ້ານໃດ ເມືອງໃດ ແຂວງໃດເນາະ ທີ່ຄືໄດ້ມາຢູ່ພີ້. ໂອເຄເນາະ ດຽວເຮົາໄປຖາມກັນເລີຍເນາະພີ່ນ້ອງເນາະ. ນີ້ແຂກຮັບເຊີນເຮົາກໍໄດ້. ເອົາ ເຈົ້າ ສະບາຍດີ. ສະບາຍດີເຈົ້າ. ຊື່ຫຍັງ? ຊື່ນ້ອຍ. ເປັນຄົນບ້ານໃດ? ບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດ. ເມືອງຈຳພອນ ແຂວງສະຫວັນນະເຂດເນາະ. ແມ່ນໆ. ແລ້ວລົງໄທນີ້ມາຈັກປີແລ້ວ? ລົງມາ 2 ປີກວ່າໆແລ້ວ. ຢູ່ແຖວໃດຕອນນີ້ຫາ? ຢູ່ແຖວໃດ? ຢູ່ລາດພ້າວຕອນນີ້. ຕອນນີ້ຢູ່ລາດພ້າວ. ຕອນນີ້ຢູ່ລາດພ້າວ ແຕ່ວ່າຕອນນີ້ມາຫຼິ້ນຢູ່ຄອງເຕີຍ. ອໍ ເພິ່ນວ່າຢູ່ລາດພ້າວ ແຕ່ມາຫຼິ້ນຢູ່ຄອງເຕີຍ ເນາະພີ່ນ້ອງເນາະ. ແລ້ວທີ່ມື້ນີ້ເຮົາຊິຖາມ ເປັນຈັ່ງໃດສະຖານະຕອນນີ້? ໂສດ ຫຼືວ່າ ໂສດ. ຮະ? ບໍ່ມີຄົນເອົາ ໂສດ. ບໍ່ມີຄົນເອົາ ຫຼືວ່າບໍ່ຢາກເອົາ? ເຂົາບໍ່ເອົາ. ເຂົາບໍ່ເອົາ. ໂອ້ຍ ເປັນຫວັດເປັນໄອພີ່ນ້ອງເອີຍ. ເປັນຈັ່ງໃດ? ໃຜໂສດ ໃຜຢາກຈີບແລ້ວກໍທັກມາໄດ້ຫຼືວ່າ? ທັກມາໄດ້ ທັກມາໄດ້. ທັກມາໄດ້. ພ້ອມຕອບສະເໝີ. ຮະ? ພ້ອມຕອບສະເໝີ. ອໍ ລາວວ່າພ້ອມຕອບສະເໝີ. ແລ້ວກໍສະເປັກຜູ້ສາວນີ້ມັກຜູ້ສາວແບບໃດ? ມັກໄດ້ທຸກແບບ. ຮະ? ມັກໄດ້ທຸກແບບ. ມັກ ຮະ? ມັກໄດ້ທຸກແບບເດ້ລາວວ່າ. ແບບໃດທີ່ມັກໄດ້ທຸກແບບ? ສາຍກະທົ່ງກະທ່ອມ ກິນ ສາຍທ່ອມແຮງມັກ. ອໍ ສາຍທ່ອມແຮງມັກ ພີ່ນ້ອງເອີຍ. ຈັ່ງໃດກໍທັກມາແລ້ວກັນນະ ຜູ້ໃດຢາກຈີບລາວກໍໄດ້. ເພາະວ່າຕອນນີ້ຫາລາວໂສດ. ແມ່ນແຕ່ວ່າໂສດແຕ່ວ່າ? ໂສດ ໂສດ. ໂສດອີ່ຫຼີຫຼືໂສດຫຼິ້ນ? ໂສດອີ່ຫຼີແຫຼະຕອນນີ້ ບໍ່ໄດ້ທັກນຳໃຜ. ອໍ ລາວວ່າບໍ່ໄດ້ທັກນຳໃຜເນາະ ພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມພວກເຮົາສອງຄົນແດ່ເດີ ພີ່ນ້ອງເດີ. ເພາະວ່າ